ເຂົ້ານາງຢູ່ເຂື່ອນນ້ຳງື່ມ 1 ພຸ້ນນັ້ນ. ອັນນີ້ແມ່ນຄ້າຍຄຸມຂັງຂອງໄຊສົມບູນ ແມ່ນແນວໃດແນວໜຶ່ງນີ້ແຫຼະ. ບໍ່ຮູ້ວ່າແມ່ນຄ້າຍຄຸມຂັງແມ່ນຫຍັງ ຖາມໄປແຈ້ງຮູ້ແລ້ວ. ກໍຊິແມ່ນພວກດັດສ້າງ ທຳດັດສ້າງແບບດອນທ້າວດອນນາງຫັ້ນແຫຼະ ເບິ່ງຄື. ແມ່ນນຳນ້ອງນັ້ນເນາະ. ແລ້ວແມ່ນດອນທ້າວ. ແລ້ວເບິ່ງເປັນຫຼັງຄາສີຂຽວ ຕົວແມ່ນຂອງຕຳຫຼວດ. ກໍແມ່ນຫັ້ນແຫຼະ ບໍ່ແມ່ນຕຳຫຼວດກໍຫາເຊີສີຂຽວ ເຫັນບໍ່ນີ້ ກໍຕຳຫຼວດລະບຽບ. ທ່ານຜູ້ຊົມ ຢູ່ໜ້າເຂື່ອນນີ້ມີຄຸກ ຫຼືຄ້າຍຄຸມຂັງເນາະ ຂັງນັກໂທດ ຫຼືວ່າດັດສ້າງ ພວກຄົນບໍ່ດີຫັ້ນນະ ຢູ່ໜ້າເຂື່ອນນ້ຳງື່ມ 2 ພີ່ນ້ອງ. ບ່ອນດຽວ ບ່ອນດ່ານເຂົາອອກ ບໍ່ມີແຫຼະທາງ ມີແຕ່ເຮືອຢ່າງດຽວແຫຼະ. ທາງ ຕິດຕໍ່ຈະບໍ່ມີ. ໂອ້ ພວກເຂົາລ້ຽງສັດໃຫ້ເນາະ. ທາງເສັ້ນທາງຈາກໄຊສົມບູນໄປວັງວຽງເນາະ ຈະມີຄ້າຍຄຸມຂັງ ຄຸກ ຄຸກຂັງຜູ້ຕ້ອງຫາ ຄຸກຂັງນັກໂທດ ຢູ່ລະຫວ່າງທາງ ຢູ່ດອນກາງນ້ຳເນາະ. ນັກໂທດກໍໜີບໍ່ໄດ້ ໄປເບື້ອງເນີກໍມີນ້ຳ ມາທາງນີ້ກໍມີນ້ຳ. ລອຍນ້ຳ ລອຍນ້ຳວິດແລ້ວໄດ້ ລອຍນ້ຳບໍ່ວິດແລ້ວ ລອຍກໍບໍ່ໄດ້ ມັນໄກໂພດ. ອັນພວກຢູ່ແຄມເມືອງ ອັນເຂົາຫາປາໄດ້ເນາະ. ຫາປາ. ໄປທາງເບື້ອງນັ້ນກໍໄປອີກໂຊນໜຶ່ງເນາະ ເປັນເຮືອໃຫຍ່ໆ ມັນຈະເຂົ້າໄປທາງໂຊນນີ້ ກໍບໍ່ຮູ້ຄືກັນວ່າມັນໄປໃສ ໄປໃສໂຫ ໄປລອງນີ້ ໄກເຕີບ ບໍ່ຮູ້ວ່າໄປສູ່ບ້ານໃດເມືອງໃດ ບໍ່ຮູ້ເລີຍ. ອັນເຂດ 2 ນີ້ແມ່ນນ້ຳງື່ມ ນ້ຳງື່ມເລີຍເນາະ ເຂດ 2 ເຂດ 2 ເຂດ 2 ໃກ້ຈະເປັນເຂດ 2 ເຂົາເຮືອ ໂອ້ ໄປໄກພຸ້ນ ໄປໃສ? ເຂົາຢູ່ເຂດ 2 ທີ່ດອນ ບັນທຸກລົດໃຫຍ່. ໄດ້ໄປກໍບໍ່ເຫັນ ນັ້ນແມ່ນລົດບໍລິສັດລະບໍ່ນີ້? ບໍ່ຂັບ. ເຈົ້າບັນທຸກ ທຸກລົດ. ບັນທຸກລົດໃຫຍ່ ບັນທຸກລົດໃຫຍ່ຂ້າມຟາກຈາກໄຊສົມບູນລົງມາເນາະ. ພຸ້ນຄັນ ຢູ່ພຸ້ນອີກຄັນໜຶ່ງພຸ້ນ ນີ້ ໂຕນີ້ພວກຊີເກມນີ້ ພວກຄັນລົດຄັນນີ້ເຂົາ ຂ້າງໜ້າຄັນໜຶ່ງນີ້ ເຫັນບໍ່? ພາບງາມໆ ໄກໆພຸ້ນ ໄກໆພຸ້ນ. ເບິ່ງ ເຮັດອີ່ບໍ່ ເຮັດວ່າຊັ້ນ ເປັນຄົນດີແລ້ວບໍ່? ແຕ່ບໍ່ຮູ້ວ່າມື້ໃດມັນໄປບ້ານເນາະ ຄັນຢາກໄປເນາະ ຕາຍລະ. ນອນຢູ່ບ້ານພາກັນວາກໆໆຢູ່ຫັ້ນນະ. ບໍ່ ມັນລົມເຂົາຫັ້ນ. ອາດຈະໄດ້ຍິນ. ບໍ່ ຕອນ 12 ໂມງ 1 ໂມງ ຄິດວ່າສູຕື່ນຂຶ້ນມາ ລົມ ຂຶ້ນມາ ໂອ້ຍ ອັນນີ້ເນາະ ບັນທຸກ ລົດໃຫຍ່ມາແຕ່ພຸ້ນເດ້ ລົດ ຄືມີຄັນ 8 ແສນບໍ່? ບໍ່ຮູ້ ແລ້ວແຕ່ຕິ. ບໍ່ ຂໍ 8 ແສນ ຝຣັ່ງ. ອັນຜູ້ລົມຕຸ້ຍຫຼອກ ຜູ້ລົມຫຼອກ ເອົາເຖົ້າ ບໍ່ແມ່ນໄວລຸ້ນກໍລົມພວກ ຄືວ່າເຂົາລົມ. ເຮືອມາສວນກັນກາງໜ້ານ້ຳເນາະ ແລ້ວຊິປ່ຽນຜູ້ໂດຍສານກັນຕິບໍນີ້. ນີ້ ອັນນີ້ແມ່ນເຮືອມາແຕ່ວັງວຽງພຸ້ນເດ້ ຂຶ້ນໄຊສົມບູນ ເຮົາແມ່ນຈາກໄຊສົມບູນຊິໄປວັງວຽງ. ຄັນເກົ່າຫັ້ນແຫຼະ. ບໍ່ແມ່ນ. ບໍ່ແມ່ນ ເອົາບໍ່ເອົາ. ຈາກສົມບູນຊິໄປວັງວຽງ ອັນນີ້ແມ່ນຈາກວັງວຽງໄປໄຊສົມບູນ ແລ້ວຊິມາຄົນເນາະ ຄົນຊິລົງກາງທາງ ລົງກາງນ້ຳ ປ່ຽນເຮືອກັນເນາະ. ນີ້ໆ ໂອ້ຍ ອຸ້ຍ ໂອ້ຍ ເອົາດີໆແມ່ ເອັດວ່າລຳລອຍແມ່. ບໍ່ ອັນເຂົາໂລດຂຶ້ນຫຼັງຄາມັນພຸ້ນ. ບໍ່ນະ. ລົງລະວ່າ ລົງຕິກຕັອກລະວ່າ ຕາມຫາຜູ້ບ່າວ. ໂອເຄ. ຍ່າງມາພີ້ແມ່ ພີ້ ອັນນັ້ນ ດຶງອັນມາອີກແມ່ ຫົວເຮືອເຈົ້ານີ້ນະ ພຸດ ເອົາມາອີກແມ່. ມັນຈ້ຳແລ້ວ ມັນຈ້ຳອັນຫ່ວງຢາງຢູ່ຫັ້ນເນາະ. ເອົາສາຍມານີ້. ຫາປົດຢາງມາດູ. ມັນຈ້ຳຫ່ວງຢາງຢູ່ຫັ້ນ. ຫາປົດຕີນລົດນະ ຄາຕີນລົດນັ້ນເດ້ ຄາດຽວ. ຕີນລົດນະ ສອງຄັນ. ຍົກຕີນລົດຂຶ້ນແມ່. ເອົາມານີ້ກໍໄດ້. ຍົກຕີນລົດຂຶ້ນ. ດຶງ ດຶງ ດຶງ. ໃຫ້ເນາະ ປ່ຽນຜູ້ໂດຍສານຈາກເຮືອສູ່ເຮືອ. ເຮືອລຳນັ້ນນະ ເຮືອລຳນັ້ນດຶງເຊືອກຕົວນັ້ນເຂົ້າຫັ້ນ ໄດ້ເຊືອກອັນເຂົາມັດຄ້າງຫັ້ນນະ. ໄດ້ ໂຍນມາ ເຊືອກ ກະໂຍນໄວ້ທາງນີ້ ໂອ້ເນາະ ຊິຮູ້ດຶງ. ດຶງ ດຶງ ດຶງເຂົ້າ. ເຮັດໂຊເຟີຫວາ ມີເຫຼັກຖອຍບັດນີ້ນະ. ໂອ້ ທ່ານຜູ້ຊົມ ໝາຍວ່າອັນນັ້ນເນາະ ປ່ຽນຜູ້ໂດຍສານ ປ່ຽນພະນັກງານກັນເນາະ. ເພາະວ່າພະນັກງານບໍລິການເທິງເຮືອ ຫຼືວ່າພະນັກງານຮັບຜິດຊອບແລ່ນເຮືອ ມາເດີນທາງມາແຕ່ທາງວັງວຽງຫັ້ນ ແລ້ວກໍພະນັກງານມາແຕ່ທາງໄຊສົມບູນຫັ້ນ ມາເຊິ່ງກາງນີ້ກໍຕ່າງຝ່າຍຕ່າງກັບຄືນ ຕ່າງຝ່າຍຕ່າງກັບຄືນກຸ່ມກອງຂອງໃຜຂອງມັນ. ຈຳນວນມາແຕ່ໄຊສົມບູນ ມາຮອດນີ້ແລ້ວຂຶ້ນເຮືອກັບຄືນ ແລ້ວຖ້າມາແຕ່ທາງວັງວຽງກໍຂຶ້ນ ກັບຂຶ້ນເຮືອລຳນີ້ ກັບທາງວັງວຽງຄືເກົ່າ.